ຄັນສົມມຸດວ່າທ່ານໝໍໄລ່ເຈົ້າໜີນີ້ ເຈົ້າໜີບໍ່ນີ້? ໜີ. ເອີ ເຈົ້າກໍບໍ່ຢູ່ເນາະ. ບໍ່ຢູ່ແລ້ວ ຄັນເພິ່ນໄລ່ເນາະ. ເຈົ້າຢ້ານເພິ່ນໄລ່ຢູ່ບໍ່ຈັກມື້ໜຶ່ງ? ບໍ່ຢ້ານ. ເປັນຫຍັງຈຶ່ງບໍ່ຢ້ານ? ຈຳເປັນເນາະ ເພິ່ນໄລ່ຈັ່ງໃດ ເພິ່ນໄລ່ຈັ່ງໃດ. ຄັນເພິ່ນໄລ່ແລ້ວແມ່ນຍອມຮັບຄວາມຈິງ. ແມ່ນ. ອໍ ຕິດເຕີ ນີ້ລະເນາະພີ່ນ້ອງ ຖ້າລາວໄລ່ກໍຕ້ອງໜີແລ້ວເນາະ ຈຳເປັນ. ແມ່ນ. ມາຮອດແລ້ວພີ່ນ້ອງເນາະ ມາຮອດເຮືອນທ່ານໝໍ ມາຫາທ່ານໝໍກັບບ່າວຈີລັນ ພີ່ນ້ອງເອີຍເນາະ. ເອົ້າ ສະບາຍດີພີ່ນ້ອງ ຈັ່ງໃດກະ ມື້ນີ້ກະມາຫາທ່ານໝໍອີກແລ້ວພີ່ນ້ອງເນາະ. ໄປເບິ່ງນຳກັນພີ່ນ້ອງ. ແຕ່ງຕົວຫຼໍ່ແທ້ນີ້. ເອົາໄປເທົ່າຂ້ອຍ ຂ້ອຍຈະບໍ່ໄດ້ຂາຍ. ຮະ? ເອົາໄປໄມ້ນະ ຂ້ອຍຈະ ສະບາຍດີ. ໄມ້ແລ້ວເດ້ຊະ? ຈັກນຳລາວເຊື່ອງໄມ້. ເອົ້າ ເອົາກີລັນ ຄືໄດ້ກິນຂະໜົມນະ. ຂະໜົມໃຜເອົາໃຫ້ນະທ່ານໝໍ? ສະບາຍດີ ສະບາຍດີ. ໃຜຊື້ອັນນັ້ນມາໃຫ້ນະ? ຂະໜົມນະ. ບໍ່ໝົດ. ຊື້ມາໃໝ່ບໍ່? ຂະໜົມນີ້ບໍ່ຈ່ອຍ. ເອີ ມາ ມານັ່ງນີ້ ມານັ່ງນີ້ ບໍ່ກີລັນ. ແລ້ວປານນັ້ນຍັງກິນ. ກິນໂລດແລ້ວ. ເອົ້າ ໄດ້ເສື້ອໃໝ່ພ້ອມບໍ່ນີ້? ໂອ້ຍ ໃຜຊື້ມາໃຫ້ນີ້? ເສື້ອກາແຂພຸ້ນເດ້ນະ. ໃຜຊື້ມາໃຫ້? ຫຼວງພໍ່ສີທົນ. ຫຼວງພໍ່ສີທົນ. ອໍ ສົ່ງເສື້ອແພ ສົ່ງກາແຂ. ຕົວນີ້ກໍເສື້ອ. ລາວໄປຂຶ້ນກອງບຸນໄດ້ບໍ່? ນີ້ກໍເສື້ອ. ໃສ່ບໍ່ຈ້ອຍ ອັນຮຽບຮ້ອຍ ວ່າຊິລ້ຽງຮຽບຮ້ອຍຂ້ອຍນະ. ຮຽບຮ້ອຍມາໃສ່. ຂ້ອຍຖ່າຍ ເອົາຂອງຂ້ອຍໄປແລ້ວ. ໄປເອົາໄດ້ໄໝ? ສະບາຍດີບ່າວກີລັນ. ສະບາຍດີ. ກິນເຂົ້າແລ້ວບໍ່ນີ້? ກິນແລ້ວ. ເອີ ແຕ່ໃສ່ເສື້ອນະ ຄືບໍ່ປັນທ່ານໝໍ ປັນບ່າວກີລັນແດ່ ເຈົ້າກໍໄດ້. ປັນໃຫ້ລາວ ຂ້ານ້ອຍກໍຍັງບໍ່ມີ. ຮະ? ຂ້ານ້ອຍກໍຍັງບໍ່ມີ. ເຈົ້າບໍ່ມີໂຕປ່ຽນບໍ່? ບໍ່ມີໂຕປ່ຽນຄືກັນ. ເອີ ສອງສາມໂຕ ອັນນີ້ຍັງບໍ່ເຄີຍເຫັນນະ ຊ່ຳນີ້ນະ. ໃຫ້ລາວບັດຂ້ອຍບັດບໍ່ມີອັນປ່ຽນບັດ. ແມ່ນໆໆ ພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ. ໂອ້ຍ ອ້າວ ບາດນີ້ ເຂົ້າກັບຫຍັງເຊົ້ານີ້? ຫຍັງກໍ? ກິນເຂົ້າຫຍັງເຊົ້ານີ້? ປີ້ງປາ. ປາທູນະ? ປາທູ ມາແຕ່ວັດ. ເຈົ້າລົງເອົາບໍ່? ໂດຍ. ເຈົ້າລົງເອົາ? ໂດຍ ທ່ານໝໍ. ເອີ ໄປກັບທ່ານໝໍນີ້? ໄປກັບທ່ານໝໍ. ໄປໄດ້ເນາະເພິ່ນກະ? ໄປ ມື້ນີ້ກໍວ່າຊິໄປວັດກໍໄດ້ນີ້ກໍໄດ້. ເອີ ຕຸ້ຍແລ້ວເດ້ເຈົ້ານີ້ນະທ່ານໝໍ. ໂດຍ ໂດຍ ໂດຍ. ປາດຕິດເນາະ ບ່າວຈ້ອຍເນາະ. ເປັນຫຍັງເນາະບ່າວຈ້ອຍ? ມີຄົນເຂົ້າມາຈັກເທື່ອແລ້ວມື້ນີ້? ຍັງ. ຍັງບໍ່? ບ່າວວຽງກໍຍັງບໍ່ໄດ້ມາບໍ່? ບໍ່ໄດ້ມາ ບໍ່ເຫັນມາ. ເອີ ບໍ່ທຳມະດາເນາະ ຢູ່ອາໄສຕາມວັດຕາມວາ ກາງຄ່ຳກາງຄືນກໍອາບຢູ່ວ່ານ້ຳນະເຈົ້ານະ? ອາບຢູ່. ແຕ່ວ່າອາບແລ້ວກໍນຸ່ງສົ້ງກະລະຊົງເນາະວ່ານອນ. ເອີ ຄືຊຸດນີ້ເລີຍ? ຊຸດນີ້ເລີຍ. ເອີ ສະແດງວ່າເຈົ້ານີ້ມີຊຸດດຽວ ກໍເລີຍນຸ່ງຊຸດດຽວນີ້? ຊຸດດຽວ ລາວປຽກຕາກ ລາວມັນແຫ້ງກໍນຸ່ງ. ບໍ່ໄດ້ທຳມະດາເນາະ. ອັນນີ້ໄປຖ່າຍນຳກັນວ່າຈ້ອຍ ໄປຖ່າຍນຳກັນ ມາໄດ້ໄໝ? ເຈົ້າໄດ້ຄລິບແລ້ວນະ? ຄລິບດຽວ. ແມ່ນບໍ່? ໃຜ? ຖ່າຍດາວທຽມບໍ່ຄັບ? ເອົາ 5 ຄລິບພຸ້ນບໍ່? ຮະ? ເອົາຄລິບສາມຄລິບ ຄລິບດຽວແລ້ວເນາະ. ເບົາກິລັນ ເບົາຈະລັນນີ້ພີ່ນ້ອງເອີຍເນາະ ມາຢູ່ກັບທ່ານໝໍສີ່ຫ້າມື້ ຫ້າຫົກເຈັດມື້ແລ້ວ. ເປັນໄດ້ ໄດ້ແລ້ວບໍ່ເຂົ້າມາ? ໄດ້ແລ້ວ. ໄດ້ແລ້ວບໍ່? ໄດ້ແລ້ວບໍ່? ຮະ? ໃສລະ? ໄດ້ ເພິ່ນເວົ້າບໍ່ ຢູ່ໃນບໍ່? ຢູ່ໃນ. ຫັ້ນເດ້ ໄດ້ເຂົ້າມາແລ້ວກໍຊິປັນບ່າວຈີລັນກິນຢູ່ບໍ່ນີ້? ເອີ ກໍປັນກິນແລ້ວ. ເພິ່ນບໍ່ໜຶ້ງເຂົ້ານະ? ເພິ່ນແລ້ວໜຶ້ງ ແຕ່ບໍ່ມີກໍຍັງກິນ ກໍໄດ້ມາກໍປັນກັນກິນ. ເອີ ປັນກັນກິນແລ້ວ ເພິ່ນທຳບຸນເນາະ ບ່າວຈ່ອຍ. ຊິຂີ້ຖີ່ບໍ່ໄດ້ໃດ. ນອນຕື່ນເດິກຢູ່ບໍ່ ບ່າວຈີລັນເຈົ້າ? ຕື່ນເດິກຢູ່. ເຈົ້າບໍ່ເປັນຜູ້ໜຶ້ງເຂົ້າ? ຂ້ອຍ ໜຶ້ງເຂົ້າເຮັດກິນໃຫ້ເຈົ້າບໍ່? ໂດຍ. ເອີ ທັງໜຶ້ງເຂົ້າທັງເຮັດກິນ. ໃຜເອົາສາດນີ້ມາປູນີ້? ປູພ້ອມໄດ້ນີ້? ເພິ່ນໄດ້ ເພິ່ນໄດ້ມາປູ. ເອີ ຄືຄັກຄືກັນເດ້ນີ້ ເຮົາຖອດເກີບໄວ້ຢູ່ພຸ້ນເນາະ. ປູສາດ ໄດ້ນັ່ງ. ແມ່ນ ປູມາ ສາລີມາ ເອົາສາດມາປູແມ່ລາວ ເຮືອນຄົນເດ້ນີ້. ເອີ ໃຜມາ? ສາລີມາຄືນນີ້ ບໍ່ປູສາດປູຫຍັງບໍ່ເປັນລາວວ່າ. ເອົາສາດມາປູ ແຂກທາງໄກ ທາງໄກມາກໍພໍໄດ້ນັ່ງພາຍໃນລາວວ່າ. ແຂກບ້ານໄກບ້ານໃກ້ເນາະ. ເອີ ໃຜມາກໍແວ່ນັ່ງ. ແມ່ນຫັ້ນແລ້ວ. ໃຫ້ໝູ່ນັ່ງທີ່ດິນກໍບໍ່ປານໃດລາວ ກໍແມ່ນຢູ່ ລາວເຮືອນເດ້ຄວາມງາມລາວວ່າ. ຫັ້ນ ເອີ ໃຫ້ປູໄປບັດນີ້ແລ້ວວ່າ. ຈົນບໍ່ມີອັນອາຫານການກິນພີ່ນ້ອງເນາະ. ເຂົ້າ ໃຄແນ່ແຕ່ມີເຂົ້າ ແຕ່ລະມື້ເຈົ້າລຸກມາເຂົ້າເອງ. ໂດຍ. ທ່ານໝໍນອນຢູ່ ເພິ່ນຢາກນ້ຳກໍອັນນັ້ນບໍ່? ເຈົ້າບໍ່ຫາກິນ? ຫາໃຫ້ລາວກິນ. ແມ່ນບໍ່ທ່ານໝໍ? ໂດຍ. ປາດເດີ ຢາກນ້ຳກໍໄດ້ຫາໃຫ້ກິນ ທ່ານໝໍນີ້ ຖືວ່າເປັນນາຍຄັກນາຍແນ່ ທ່ານໝໍນີ້ເນາະ. ຕິດເດີ ຖືວ່າເປັນນາຍອີ່ຫຼີອີ່ຫຼໍນີ້. ນາຍກໍນາຍແທ້ໆ. ລາວໃຊ້ເຈົ້າດຸຢູ່ບໍ່ ຫຼືບໍ່ໄດ້ຄ່ອຍໃຊ້ເຈົ້າ? ບໍ່ຄ່ອຍໄດ້ໃຊ້. ບໍ່ຄ່ອຍໄດ້ໃຊ້ ມີແຕ່ເຈົ້າຄິດແລ້ວເຮັດເອງ. ເຮັດເອງ. ສະແດງວ່າເຈົ້າກໍເປັນຄົນດຸອີກເດ້ນີ້ເນາະ. ເປັນຄົນດຸພໍສົມຄວນເດ້ນີ້ເນາະທ່ານໝໍ. ໂດຍ. ຢືນຢັນ ທ່ານໝໍຢືນຢັນບໍ່ວ່ານ້ອງຈະລັນນີ້ຄົນດຸ? ຢືນຢັນວ່າດຸໝັ່ນຢູ່. ໃຜດຸກັບເຈົ້າເອົາ? ລາວແນ່ດຸ ລາວໄປໄດ້. ໂອ້ ຄັນເຈົ້າໄປໄດ້ກໍດຸຄືກັນເນາະ. ໂອ້ ຂະນ້ອຍໄປໄດ້ ແຕ່ວ່ານຳຫຼັງພຸ້ນແຫຼະອັນນີ້. ເອີ ເຫັນບໍ່ ທ່ານໝໍລາວບໍ່ໄດ້ຄິດຢາກໄລ່ເຈົ້າໜີຈັກເທື່ອ. FC ເພິ່ນວ່າຢູ່ນຳກັນໄປກ່ອນ ເພິ່ນວ່າ ແນວໃດກໍທ່ານໝໍກໍບໍ່ມີໝູ່ຢູ່ແລ້ວ. ແມ່ນ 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 ເນາະ ບ່າວຈ່ອຍ. ແມ່ນ ຂ້ອຍໄດ້ຍິນຢູ່ ຂ້ອຍໄດ້ດູຄອມເມັນຢູ່. ໃຫ້ແນວໃດກໍບໍ່ມີອັນນັ້ນຢູ່ແລ້ວເນາະ. ໂດຍ. ໃຫ້ຢູ່ນຳກັນຫັ້ນແຫຼະໄປກ່ອນ ເພິ່ນວ່າບໍ່ໃຫ້ຟ້າວໜີປະກັນ ໜີປະກັນບໍ່ໄດ້. ເຈົ້າກໍພໍໄດ້ອັນນັ້ນທ່ານໝໍເນາະ. ເສື້ອນີ້ຊັກບໍ່ໄດ້ເລີຍເສື້ອເນາະ ເພາະວ່າມີຕົວດຽວ. ມີຕົວດຽວ. ອໍ ບໍ່ໄດ້ຫາເສື້ອໃຫ້ລາວເນາະ. ເວລາຊັກກໍຊັກ. ຊັກກາງຄືນບໍ່? ເອີ ຊັກກາງຄືນ. ເຈົ້າຊິຫົ່ມໃນໃສ ເຈົ້າຊັກແລ້ວ? ບໍ່ໄດ້ຫົ່ມແລ້ວ. ບໍ່ໄດ້ຫົ່ມ. ນ້ຳແຫ້ງມັນຈະຫົ່ມ. ເດີ ຊັກແລ້ວບໍ່ໄດ້ມີຫົ່ມເລີຍ. ບ່າວຈ່ອຍໄປໄລ່ຈັກກະຈັ່ນໃຫ້ແດ່. ປັດເຕີ ອັນນັ້ນກິນລັນກໍໄລ່ໄດ້. ໜ້າກົວ ໜ້າກົວພີ່ນ້ອງ. ເບົາລີຢາກກິນເອັມຮ້ອຍບໍ່ຈ່ອຍ? ໂອອິຊິ ເອັມຮ້ອຍ ເອົາຈ່ອຍ. ລຳບາກ ລຳບາກ ຍັງບໍ່ມີວີ່ແວວວ່າຜູ້ໃຫຍ່ຊິຊ່ອຍເລີຍພີ່ນ້ອງເນາະ. ຊີວິດບໍ່ຕ່າງຫຍັງຈາກອ້າຍສິງເນາະ. ບໍ່ຈ່ອຍເນາະ. ແມ່ນ. ເພາະວ່າອ້າຍສິງກໍເປັນແນວນີ້ແຫຼະພີ່ນ້ອງເອີຍເນາະ ເລ່ລ່ອນຄືກັນ. ເພິ່ນນີ້ກໍຍາດພີ່ນ້ອງຖິ້ມປະ ຖືວ່າສ່ຳເປັນຄົນໄຮ້ຍາດເລີຍກໍວ່າໄດ້ ໄຮ້ຍາດຂາດມິດ ໄຮ້ຍາດຂາດມິດ. ຄົນເຮົານີ້ເວລາອັນທຸກຍາກນີ້ ໝູ່ຄູ່ເດ້ ເຈົ້າມີບໍ່ໝູ່ຄູ່? ມີ. ມີ. ໝູ່ຄູ່ກໍເວົ້ານຳເຈົ້າຢູ່ບໍ່ຊຸມື້? ເວົ້າ. ເອີ ມີຈັກຄົນ? ຫຼາຍຢູ່. ເຂົາບໍ່ໄດ້ຢູ່ຍາມເຮັດໄຮ່ເຮັດນາ ຍາມໄຮ່ຍາມນາ. ມີແຜນການວ່າຊິໄປນັ້ນບໍ່ ຫາຮັບຈ້າງໄຖນາຄົນຢູ່ບໍ່? ຈັກ ມື້ເທົ່າໃດເຂົາຈ້າງ? ໄປແດ່ບໍ່ແດ່. ມື້ເທົ່າໃດເຂົາຈ້າງຢູ່? ມື້ລະແສນ ມື້ແສນຊາວ ແສນຫ້າສິບ ກ່ຽວເຂົ້າ. ແບບໄຖນານະ ໄຖນານະ ເຂົາມື້ເທົ່າໃດລະ? ມື້ລະແສນ ປະມານນີ້ແຫຼະ. ມື້ລະແສນໜຶ່ງ. ໄຖເບິດມື້ໃຫ້ແສນໜຶ່ງ. ຊິຄຸ້ມບໍ່? ບໍ່ຄຸ້ມກໍເຮັດໃຫ້ເຈົ້າກິນເຂົ້ານຳ ເປັນເຈົ້າກິນເຂົ້າກໍບໍ່ທັນເງິນກໍມີເນາະ. ເວົ້າງ່າຍ ກຸ້ມບໍ່ກຸ້ມກໍແນວໃດ ເຮົາບໍ່ມີງານເຮັດເນາະ. ແລ້ວກໍເນາະ ມີງານເຮັດແລ້ວມັນຈຳເປັນ. ແຕ່ຂ້າມາຢູ່ເຮືອນທ່ານໝໍນີ້ ໄດ້ເມືອອັນເຮືອນປ້າຈັກເທື່ອແລ້ວ? ທ່ຽວໄປຢູ່. ໄປຢູ່ບໍ່? ນີ້ມາແຕ່ເຮືອນປ້າ ມາແຕ່ເລກ. ເພິ່ນກໍບໍ່ໄດ້ວ່າຫຍັງບໍ່? ບໍ່ ມາຢູ່ພີ້ນະ. ບໍ່ໄດ້ວ່າ. ເວົ້າງ່າຍ ຢາກຢູ່ໃສກໍແລ້ວແຕ່ເຈົ້ານະເນາະ. ເຈົ້າ. ແຕ່ວ່າໃຫ້ຢູ່ນຳ ເພິ່ນກໍບໍ່ຢາກໃຫ້ຢູ່ປານໃດແຫຼະທາງພຸ້ນເນາະ ຫຼາຍຄົນ. ແມ່ນແລ້ວ ຄືຊິແມ່ນ ມັນຫຼາຍຄົນ ມັນເຂົ້າບໍ່ກຸ້ມກິນເນາະ. ໂດຍ ຢູ່ພຸ້ນນະ. ບໍ່ກຸ້ມ. ເຂົ້າບໍ່ໄດ້ກຸ້ມກິນໄດ໋ຢູ່ພຸ້ນພີ່ນ້ອງ. ບໍ່ທຳມະດາເດ້ທ່ານໝໍນີ້ ກັບອັນນັ້ນນີ້. ເຈົ້າຄິດວ່າທ່ານໝໍນີ້ເປັນຄົນດີບໍ່? ດີໄດ໋ ລາວໃຫ້ເຈົ້າຢູ່ນຳ. ຂ້ອຍວ່າດີຢູ່ ດີ. ເພາະວ່າຄົນເພື່ອຊິໃຫ້ໝູ່ຢູ່ເຮືອນນຳນີ້ບໍ່ໄດ້ງ່າຍເດ້. ເຖິງວ່າລາວຊິເປັນຄົນແບບບໍ່ຫັນແຮງ ແຕ່ວ່າລາວກໍມີຈິດໃຈດີເດ້ທ່ານໝໍນະ. ລາວຍັງບໍ່ປະຕິເສດຄົນ. ຂ້ອຍຖາມລາວຢູ່ວ່າຄືບໍ່ໄລ່ເຈົ້າໜີ ແລ້ວລາວວ່າລາວເຄີຍເຈີມາແລ້ວ ລາວວ່າ ເຄີຍເຈີແບບທີ່ເຈົ້າເຈີມາເນາະທ່ານໝໍ. ໂດຍ. ເຈົ້າໄລ່ໜີບໍ່ລົງອີ່ຫຼີບໍ່? ໄລ່ໜີບໍ່ໄດ້ແລ້ວ ເພາະວ່າພົບແລ້ວ ເຫັນແລ້ວ ພໍ້ແລ້ວ. ເຄີຍ ໃຜພົບຈັ່ງພໍ້. ໃຜເຫັນຈັ່ງພໍ້ບໍ່? ໃຜພົບຈັ່ງເຫັນເນາະ. ໃຜເປັນຈັ່ງພໍ້. ໃຜພົບຈັ່ງເຫັນ ໃຜເປັນຈັ່ງພໍ້. ບາດນີ້ລະບໍ່ຈັກແລ້ວຊິວ່າຊິໄລ່ ໜ້ານ້ອຍໃຈເນາະພີ່ນ້ອງເນາະ. ເພາະວ່າຂ້ານ້ອຍກໍມັນຖືກໝູ່ໄລ່ໜີ ແມ່ນບໍ່? ບ່ອນຢູ່ບ່ອນເຊົາ. ທາງ FC ເພິ່ນກໍວ່າພວກເຮົານີ້ ວ່າບ່າວຈະລັນນີ້ຢາກໄດ້ນັ້ນນີ້ບໍ່ ຈັ່ງໜີອອກມາ. ບໍ່ແມ່ນພີ່ນ້ອງເນາະ ເຮົາກໍໄດ້ສືບຖາມຊາວບ້ານເບິ່ງແລ້ວວ່າເພິ່ນກໍທຸກຍາກປາກໝອງ ບໍ່ມີບ່ອນຢູ່ອີ່ຫຼີ. ຫຼານແມ່ຕູ້ທາພີ່ນ້ອງເນາະ ຫຼານແມ່ຕູ້ທາ ຄິງໆນີ້ແຫຼະ. ວ່າງ່າຍ ຖ້າລູກພີ່ລູກນ້ອງກັນກັບບ່າວຈ້ອຍເນາະ. ແມ່ນ. ອັນນີ້ນະພີ່ນ້ອງເອີຍ ກໍເລີຍເຮັດໃຫ້ແບບມີແຕ່ຜູ້ທຸກນະ ມີແຕ່ຜູ້ທຸກ. ໄຮ່ນາຕາກ້າກໍບໍ່ມີເນາະ. ຂອງເຈົ້າເອງມີບໍ່? ບໍ່. ບໍ່ມີບໍ່? ບໍ່ມີ. ຂອງພໍ່ຂອງແມ່ນະບໍ່ມີ ເພິ່ນບໍ່ໄດ້ໃຫ້ບໍ່? ບໍ່. ເພິ່ນບໍ່ໄດ້ໃຫ້. ບໍ່ໄດ້ໃຫ້. ໜ້າຕານ້ອງຈະລັນເພິ່ນນີ້ເສົ້າເນາະ ບ່າວຈ້ອຍ ເສົ້າ ຕ້ອງມີຫຍັງ ນ້ຳຕາຕ້ອງໄຫຼແນ່ນອນ. ມີຫຍັງໃນໃຈນະ. ແມ່ນ. ເຈົ້າມີຄວາມຮູ້ສຶກແບບໃດກັບທ່ານໝໍນີ້? ເຈົ້າຮູ້ສຶກແພງລາວຢູ່ບໍ່? ແພງຢູ່. ແບບວ່າລາວໃຫ້ເຂົ້າໃຫ້ນ້ຳກິນເນາະ. ໃຫ້ ບໍ່ ຢູ່ກັບເຮົາ ເຈົ້ານອນຢູ່ນີ້ໄດ໋ນີ້ເນາະ. ນອນຢູ່ນີ້. ນອນຢູ່ຂ້າງລາວນີ້ໄດ໋ນີ້. ມຸ້ງບໍ່ມີມຸ້ງ ເຮັດປຸບ ບໍ່ມີມຸ້ງ. ມັນຫຍັງນີ້ ບໍ່ມີມຸ້ງ. ຍຸງຄົບບໍ່ກາງຄືນ? ເຮັດຫຍັງ ຄົບ ຄືນຄົບ ຫຼາຍ. ກັບອີກຢ່າງບໍ່ມີຢາກັນຍຸງເນາະ. ບໍ່ມີ. ນີ້ບໍ່ມີເງິນຊື້. ບໍ່ມີເງິນຊື້ ພີ່ນ້ອງເອີຍ ບໍ່ມີເງິນຊື້ຢາ. ຜູ້ບອກຄືເຮັດຫຍັງ ຕອນເຮັດຫຍັງອັນນີ້ ແມ່ນຫຍັງຊິລຳວະ ຍຸງຄົບ ໄຟກໍບໍ່ມີ ບໍ່ຈັກເຮັດ ໄປໂຄມນີ້ເຢິງເອົາ. ບໍ່ມີເງິນຊື້ຮອດຢາກັນຍຸງເນາະ ບັດສຸດທ້າຍມາ. ໂດຍ. ຍັງດີທີ່ໄດ້ເຂົ້າກິນກັບທ່ານໝໍ. ໂດຍ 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 ໂດຍ. ຖືວ່າເຈົ້າກໍກິນນຳລາວແລ້ວເນາະ. ແມ່ນ. ລາວໃຫ້ກິນນຳເດ້. ຄັນມື້ໃດລາວໄລ່ເຈົ້າໜີ ເຈົ້າກໍໜີບໍ່ນີ້? ໜີຫັ້ນແຫຼະ. ເຈົ້າຂອງເຮືອນໄລ່ເນາະ. ໂດຍ. ເອົາ ເປັນແນວໃດທ່ານໝໍ ເຈົ້າຊິໄລ່ຢູ່ບໍ່? ກະ ບໍ່ດອກຊິໄລ່. ກໍບໍ່ໄລ່ ຄັນວ່າດີ. ໂອ້ ຄັນບໍ່ຂີ້ລັກມັກຈົກ. ໜຶ່ງມາບໍ່ໃຫ້ລັກ ສອງມາບໍ່ໃຫ້ຕົວະ ບອກເລີຍເດ້. ເທົ່ານັ້ນ. ເຈົ້າເປັນຄົນຂີ້ລັກຢູ່ບໍ່ ຫຼືບໍ່ແມ່ນ? ບໍ່ເຄີຍບໍ່? ບໍ່ເຄີຍ. ທ່ານໝໍລາວບໍ່ມັກຄົນຂີ້ລັກໃດ໋ທ່ານໝໍ. ແມ່ນ. ໜຶ່ງມາລະລັກ ສອງມາລະຕົວະ. ບໍ່ມັກ ບໍ່ໃຫ້ມັກ ໄປໃສລະໃຫ້ຄອບ ໄປໃຫ້ລາມາໃຫ້ຄອບ ໄປໃຫ້ລາມາໃຫ້ຄອບ ແລ້ວຈັ່ງໄປກັນ ຄັນຈະມານະບໍ່ເອົາ ໄປໂລດ ບໍ່ໃຫ້ມາກໍ່ຄວາມວຸ່ນວາຍນັ້ນ. ຢ່າງນ້ອຍເຈົ້າກໍມາໃນຖານະລູກຫຼານລາວເນາະ ຢູ່ໃນຖານະລູກຫຼານໄປກ່ອນຫັ້ນແຫຼ້ວ ຈົນຜູ້ໃຫຍ່ໃຈດີ ຈົນເພິ່ນເບິ່ງເຫັນພຸ້ນແລ້ວເນາະ. ຂະໜາດທ່ານໝໍຍັງເທົ່າໃດເດືອນເພິ່ນຈະເບິ່ງເຫັນ ເພິ່ນເຫັນຄວາມດີຂອງເຮົາບັດສຸດທ້າຍມານະ. ແມ່ນແຫຼະ ເນາະ. ໂອ້ຍ ມີແຕ່ຄົນຄຸຍໂທລະສັບບາດນີ້ພີ່ນ້ອງເອີຍ. ບ່າວຈ້ອຍຄືບໍ່ໄປຄຸຍຂ້າງຫ້ອງນ້ຳບໍ່ ບ່າວຈ້ອຍ ຜູ້ທາງນັ້ນ? ບໍ່ມີສັນຍານຢູ່ນີ້ເນາະ ຄຸຍບໍ່ໄດ້ເນາະ. ເຈົ້າທົນເອົາເດີ ບ່າວກິລັນເດີ ເຈົ້າເດີ. ມາເຂົ້າໜຶ້ງເຂົ້າເຮັດກິນມັນເຈົ້າເບິດ. ແມ່ນຂ້ອຍນະ. ສະແດງວ່າເຈົ້ານີ້ເປັນຄົນດູແລທ່ານໝໍກວ່າຮອດລູກຮອດຫຼານເດ້. ແຕ່ຖ້າບ່າວກິລັນມາຢູ່ນີ້ ລູກຫຼານເຈົ້າບໍ່ໄດ້ມາສົນບໍ່? ບໍ່. ແຕ່ມານອນນີ້ລູກຫຼານກໍຍັງບໍ່ໄດ້ມານອນນຳຈັກເທື່ອ. ບໍ່ໄດ້ມາໃກ້ເລີຍ? ກໍນອນຜູ້ດຽວ. ລູກຫຼານຖິ້ມເຈົ້າແລ້ວບໍ່ນີ້? ກໍບໍ່ໄດ້ວ່າເຂົາຖິ້ມ ເຂົາກໍໄປວຽກໄປການ ເຂົາກໍຢ່າ. ບໍ່ໄດ້ວ່າຊິວ່າ ບໍ່ທັນວ່າເຂົາຖິ້ມ ເຂົາຖິ້ມ ກໍບໍ່ໄດ້ວ່າຖິ້ມ ແຕ່ວ່າຖິ້ມ ແຕ່ເຂົາກໍເສຍໃຈໃຫ້ເຮົາແຫຼະ ຢ່າ ບໍ່ເວົ້າຫຍັງຢູ່. ເປັນຫຍັງວະ ເປັນຢູ່ແນວນີ້. ຄົນເຮົານັ້ນເນາະ ມັນຮອດຍາມຈຳເປັນນະ ພີ່ນ້ອງກໍບໍ່ໃຫ້ກັນຢູ່. ນີ້ແຫຼະ ເພິ່ນເວົ້າວ່າ ພໍ່ແມ່ບໍ່ເອົາ ພີ່ນ້ອງແຮ່ງບໍ່ເອົາແລ້ວເນາະ. ແລ້ວແຫຼະ. ເອົາ ຢ່າຕັ້ງເຂົ້າ ຢ່າຕັ້ງເຂົ້າ ນັ່ງ. ຕາໄທບ້ານກໍແບບນີ້ແຫຼະ ມາຂໍຢູ່ນຳເຂົາກໍຢູ່ມື້ໜຶ່ງສອງມື້ເຂົາກໍໃຫ້. ແມ່ນ. ເປັນຜູ້ບໍ່ດີ ເຈົ້າສ້າງຄວາມບໍ່ດີໃຫ້ເປັນແລ້ວເຂົາບໍ່ຢູ່. ນີ້ເຈົ້າຍັງໂຊກດີໄດ້ມາເຈີທ່ານໝໍນີ້ເນາະ. ເຈົ້າຍັງໂຊກດີໄດ້ມາເຈີທ່ານໝໍ. ແຕ່ວ່າເຈົ້ານີ້ເປັນ ລົງໄປວັດລະຂໍເຂົ້ານຳເພິ່ນບໍ່? ຂໍເຂົ້ານຳເພິ່ນ. ເວົ້າງ່າຍລົງເບິດສອງຄົນ. ແມ່ນ. ລົງຂໍເຂົ້າຢູ່ວັດມາກິນ. ວານນີ້. ມັນເປັນວັນສິນບໍ່ເມື່ອວານ? ວ່າເຂົ້າຄົນ ເຂົ້າໄປແລ້ວເພິ່ນເຫຼືອ ມັນເຫຼືອເພິ່ນລະເອົາໃຫ້ ເທິງສົ້ມ ເທິງເສື້ອ ເທິງແພ ເທິງບັກມ່ວງ. ຢູ່ວັດໃນພຸ້ນບໍ່? ພາກັນໄປ ວັດບ້ານໃນ. ໄປທາງໃດລະ? ຍ່າງໄປທາງນີ້ບໍ່? ຍ່າງໄປທາງນອກ. ບໍ່ໄກບໍ່ລະ? ໄກນີ້ແຫຼະ ໄກກໍໄປ. ຜ່ານຜີກະຊາບໍ່? ບໍ່ ຜີກະຊາຢູ່ເດີ. ມື້ນີ້ເພິ່ນກໍບອກໃຫ້ເຂົ້າ ມື້ນີ້. ແມ່ນໆໆ ເຂົ້າຍັງພໍຊິທົນ. ເພິ່ນອັດເຮືອນອັດຊານແລ້ວມານອນພີ້ເດີ ເພິ່ນຈະຄືນສອງຄືນ ຈັ່ງວ່າ ໂອ້ຍ ຂ້ານ້ອຍຄາແລ່ນຍາຕາຍແລ້ວປາສານ ນານໆໆໆ ເພິ່ນວ່າ. ໃຫ້ຄິດວ່າ ບໍ່ໃຫ້ຂີ້ລັກມັກຈົກ ແລ້ວກໍບໍ່ຂຶ້ນເຮືອນສູງລົງເຮືອນຕ່ຳ. ໂດຍ. ບໍ່ໃຫ້ຂີ້ຕົວະຂີ້ຕົ້ມ. ໂດຍ. ມັນຈັ່ງໄປໃສກໍມີແຕ່ຜູ້ແພງ. ໂດຍ. ເນາະ ທ່ານໝໍລາວມັກຄົນແບບນັ້ນ. ເນາະ ແບບນັ້ນ ເປັນຕົວ ຕົວກັບລັກນຳໄປຕະຫຼອດ. ເລື່ອງດຸນີ້ ບ່າວຈະລັນນີ້ລາວເປັນຄົນດຸໄດ໋. ໂດຍ. ຂ້ອຍມາວານນີ້ເຫັນລາວຍ່ວງນ້ຳຍ່ວງໃນ ເຮັດເບິດຄູ່ອັນ ອີ່ຫຍັງກໍຕາມ. ບໍ່ຖ້າໃຫ້ບອກນະ. ບອກແລ້ວບໍ່ແປບໂລດ. ໂດຍ. ເນາະ ຈັກໜ້ອຍບ່າວຈ້ອຍໃຫ້ລາວໄປຊື້ M100 ນີ້. ໂດຍ. ເນາະ. ໂດຍ ຈັກໜ້ອຍລາວກໍໃຫ້ໄປຊື້ M100 ກັບໂອອິຊິ ແລ້ວຈັກໜ້ອຍເຈົ້າຈັ່ງໄປ. ບ່າວຈ້ອຍລາວໃຈດີຢູ່ດອກເນາະ. ໂດຍ. ຂ້ານ້ອຍກໍບອກຢູ່ ລາວມາຢູ່ນີ້ ແອ່ນລາວຢູ່ ໜຶ່ງມາບໍ່ໃຫ້ລັກ ສອງມາບໍ່ໃຫ້ຕົວະ ໄປໃສໃຫ້ບອກ. ແລ້ວກໍໄປ ເວົ້າງ່າຍໆຊະ ໃຫ້ເຄົາລົບນັບຖືຜູ້ໃຫຍ່. ໂດຍ. ເນາະ. ໂດຍ. ໃຫ້ ຊິໄປຫຼິ້ນຫັ້ນ ເຮືອນຫັ້ນ ບໍ່ໃຫ້ໄປ ເຖິງຊິໄປທຳງານລະໄປໂລດ ຄ່ຳຫຼາຍມາ ໄດ້ເງິນລະຊື້ກິນ ຊື້ກິນ ໄດ້ເງິນມາລະຊື້ສົ້ງຊື້ເສື້ອນຳ. ຊື້ກິນແນວມີປະໂຫຍດໄດ໋ ບໍ່ຊື້ໄດ໋ ເຫຼົ້າຢາປາປີ້ງ. ຢາກປາລະຊື້ມາກິນ ກໍບໍ່ວ່າຢາກເຮັດບໍ່ຫາມາກິນ ເຈົ້າຜູ້ໄປໄດ້ ຂ້ອຍລະໄປບໍ່ໄດ້ ແບບນີ້ ໄດ້ຢູ່ ຍັງບໍ່ຫັນບໍ່ແຮງຢູ່. ໄດ້ຢູ່ ບໍ່ຫັນບໍ່ແຮງບໍ່? ໂດຍ. ຄົນເຮົາມັນຈຳເປັນເດ້ເນາະ. ມັນຕ້ອງອັນນັ້ນເດ້ ດີ້ນລົນ ວ່າຊັ້ນຊະ. ບ່າວຈ້ອຍຫຍັງເດນີ້ ບ່າວຈ້ອຍ? ເຈົ້າຊິຖ່າຍຄລິບບໍ່? ສະບາຍດີ ບ່າວຈ່ອຍ ມາແຕ່ເຫິງແລ້ວບໍ່ ບ່າວຈ່ອຍນະ? ສັກພັກໜຶ່ງແລ້ວ. ໂອ້ ບ່າວຈ່ອຍມາແຕ່ເຫິງ ເຂົາຖ່າຍເຈົ້າແລ້ວບໍ່? ແມ່ນບໍ່? ຍັງບໍ່ໄດ້ຖ່າຍ. ໂອ້ ຍັງບໍ່ໄດ້ຖ່າຍ ບ່າວຈະລັນຊ້ຳ. ມີແຕ່ວ່າເປັນກຳລັງໃຈໃຫ້ບ່າວຈະລັນຫັ້ນແຫຼະບາດນີ້ເນາະພີ່ນ້ອງ. ຢາກໃຫ້ FC ຊ່ອຍລາວແດ່ພີ່ນ້ອງເອີຍ. ຈັ່ງໃດກໍໄດ້ ຊີວິດລາວບໍ່ຕ່າງຈາກອ້າຍສິງດອກພີ່ນ້ອງເນາະ. ບໍ່ຕ່າງຈາກອ້າຍສິງ ແຕ່ວ່າອ້າຍສິງລາວອາດຈະມີບຸນວາສະໜາກວ່າພີ່ນ້ອງ. ແລ້ວກໍມີຄົນຊ່ອຍເນາະພີ່ນ້ອງເນາະ. ມັນຂຶ້ນກັບດວງ ແລະ ບຸນວາສະໜາຂອງແຕ່ລະຄົນ. ແຂ່ງຫຍັງກໍແຂ່ງໄດ້ ແຂ່ງວາສະໜາແຂ່ງບໍ່ໄດ້. ໂດຍ. ເດີ ບ່າວອັນນັ້ນ ບ່າວຈະລັນ ແຂ່ງບຸນວາສະໜາບໍ່ໄດ້ເດ້. ແຂ່ງບຸນແຂ່ງວາສະໜາບໍ່ໄດ້ດອກ. ຂໍແຕ່ວ່າໃຫ້ເຈົ້າສູ້ໄປເດີ. ສັກມື້ໜຶ່ງຜູ້ໃຫຍ່ກໍມອງເຫັນດອກ. ທ່ານໝໍກໍຍັງ 7-8 ເດືອນເພິ່ນຈະມອງເຫັນ. ແຮງນອນໄຫ້ຢູ່ກະຕຸ່ມເນາະ. ໂດຍ. ທ່ານໝໍນະ ເພິ່ນກໍຍັງມອງເຫັນຄວາມດີຂອງທ່ານໝໍ ວ່າຊັ້ນຊະ. ແຕ່ຄິດກໍຍັງອອກແລ້ວນ້ຳຕາ. ໂອ້ຍ ໂອ້ຍ. ແມ່ນໆ. ເອົາ ບັດນີ້ ດຽວເບົາລີຊິຂໍຕົວກ່ອນ. ຈັ່ງໃດກໍໃຫ້ເຈົ້າເບິ່ງແຍງທ່ານໝໍຊ່ອຍກັນເດີ. ລາວບໍ່ຫັນກໍຕ່າງໄດ້ກິນເຂົ້ານຳລາວ. ໂດຍ. ຫັ້ນແຫຼະ ຖ້າມີຜູ້ໃຫຍ່ໃຈດີມອງເຫັນເຈົ້າ. ໂອເຄ ບັດນີ້ສະບາຍດີ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີເດີ.